ເຈົ້າຊິເອົາໄວ້ຫັ້ນເລີຍບໍ່? ໄວ້ເລີຍ ເອົາເຂົ້າເລີຍ. ສາມໝົດ ສາມໝົດ. ອຸ້ຍ ໜັກເດ້ນີ້. ສະບາຍດີ ສະບາຍດີ ແລະ ສະຫວັດດີເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍ ຊົນນະບົດລາວ. ທ່ານຜູ້ຊົມ ພົບພໍ້ກັນມື້ນີ້ກໍແມ່ນວັນທີ 24 ເນາະ ທ່ານຜູ້ຊົມເນາະ ເດືອນມິຖຸນາ ທ່ານຜູ້ຊົມ. ບ່າວຈອຍເດີນທາງເຂົ້າມາສູ່ບ້ານວັງຄູນ ເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ບ່າວຈອຍໄດ້ຮັບພາລະກິດສະພານບຸນເດີ ທ່ານຜູ້ຊົມເນາະ ຈາກຜູ້ໃຫຍ່ໃຈບຸນທາງລາວໃຕ້ເຮົາພຸ້ນແຫຼະ ທ່ານຜູ້ຊົມເນາະ. ໃຫ້ບ່າວຈອຍນີ້ມື້ນີ້ຊື້ເມທັນຊິດ ທ່ານຜູ້ຊົມເນາະ ເມທັນຊິດ ໃຫ້ກັບເຮືອນນ້ອງກຶ້ຍ ທ່ານຜູ້ຊົມເນາະ ຫຼືວ່າສັງກະສີຫັ້ນແຫຼະເນາະ ບ້ານເຮົາເອີ້ນສັງກະສີ ສັງກະສີເມທັນຊິດ ທ່ານຜູ້ຊົມ ຈຳນວນ 20 ກວ່າແຜ່ນເນາະ ມາໃຫ້ກັບຄອບຄົວນ້ອງກຶ້ຍເພິ່ນ ທ່ານຜູ້ຊົມເນາະ. ຜູ້ໃຫຍ່ໃຈບຸນທ່ານນີ້ກໍເປັນທ່ານດຽວກັນທີ່ຊື້ໂທລະສັບໃຫ້ນ້ອງກຶ້ຍຫັ້ນເນາະ. ມື້ນີ້ເພິ່ນໃຫ້ງົບບ່າວຈອຍມາຊື້ສັງກະສີມາມອບໃຫ້ກັບຄອບຄົວນ້ອງກຶ້ຍເພິ່ນເນາະ ທ່ານຜູ້ຊົມເນາະ. ຕອນນີ້ເຮົາເຂົ້າໄປສັ່ງຮຽບຮ້ອຍ ແລ້ວກໍຈ່າຍເງິນຢູ່ໃນຮ້ານເພິ່ນ ລໍຖ້າແຕ່ເຂົາເຈົ້າມາສົ່ງ. ເຂົ້າໄປຫາຄອບຄົວຂອງນ້ອງເພິ່ນ ທາງບ່າວຈອຍກໍຕ້ອງຂໍຂອບໃຈ ແລະ ຂໍຂອບບຸນຂໍຂອບຄຸນທາງຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ໃຫ້ບ່າວຈອຍເປັນສະພານບຸນໃນຄັ້ງນີ້ ຫຼືວ່າຮ່ວມກັນເຮັດບຸນເຮັດທານເນາະ. ແລ້ວກໍຂໍຂອບບຸນຂອບຄຸນທີ່ເມດຕາຄອບຄົວນ້ອງກຶ້ຍເພິ່ນເນາະ ທ່ານຜູ້ຊົມເນາະ. ຄອບຄົວນ້ອງກຶ້ຍເພິ່ນນີ້ກໍຄືວ່າຢູ່ໃນຄອບຄົວລຳບາກ ທ່ານຜູ້ຊົມເນາະ. ໂທລະສັບກໍເປັນໂທລະສັບເຄື່ອງແລກໃນຊີວິດທີ່ບ່າວຈອຍເປັນສະພານບຸນຊື້ໃຫ້. ນີ້ກໍເຮືອນເພິ່ນກໍຫຼັງຄາກໍຮົ່ວແລ້ວ ທ່ານຜູ້ຊົມເນາະ. ຊ່ວງນີ້ກໍຍາມຝົນ ມີແຕ່ເຮົາຊື້ມອບໃຫ້ເພິ່ນ ແລ້ວກໍໃຫ້ເພິ່ນສານຕໍ່ເນາະ ໃຫ້ຄອບຄົວເພິ່ນສານຕໍ່ຕອນມຸງຕອນຫຍັງ ທ່ານຜູ້ຊົມເນາະ. ເຮົາໄດ້ງົບແຕ່ຊື້ເມທັນຊິດໃຫ້ເນາະ ທ່ານຜູ້ຊົມເນາະ. ມີເມທັນຊິດ ແລ້ວກໍມີຕົວຫຼົບມັນ ແລ້ວກໍມີຕະປອກຕະປູ ຊື້ໃຫ້ຄົບຮຽບຮ້ອຍເນາະ ທ່ານຜູ້ຊົມເນາະ. ໂອເຄ ເຂົ້າໄປຫາຄອບຄົວນ້ອງເພິ່ນເລີຍເດີ. ວ້າຍ ຄືແກ່ເອົາຟືນຫຼາຍແທ້ໝໍນີ້. ບັນຍາກາດບ້ານວັງຄູນ ທ່ານຜູ້ຊົມ. ໂອ້ ຫຼາຍເດືອນແລ້ວບໍ່ໄດ້ເຂົ້າມາເນາະ. ນີ້ໜ້າຝົນກໍຝົນຕົກແລ້ວ ທາງກໍເລີ່ມເປື້ອນແລ້ວເດ້. ນີ້ເຮືອນນ້ອງກຶ້ຍເພິ່ນ ທ່ານຜູ້ຊົມເນາະ. ນ້ອງກຶ້ຍເພິ່ນຈັກເຮັດຫຍັງຢູ່. ນີ້ເຮືອນເພິ່ນ ທ່ານຜູ້ຊົມເນາະ. ສັງກະສີເພິ່ນກໍ ໂອ້ ຫຼາຍປີແລ້ວ. ນ້ອງກຶ້ຍ ມາສະບາຍດີ FC ມາ ຍ່າງມາ ມາພີ້. ສະບາຍດີ. ເຮັດຫຍັງດຽວນີ້? ເອົາຟືນ. ເອົາຟືນ. ໂດຍ. ບໍ່ໄດ້ໄປລ້ຽງງົວມື້ນີ້? ບໍ່ ພັກ. ພັກເນາະ. ໂດຍ. ລ້ຽງບໍ່ ຫຼືວ່າປ່ອຍ? ລ້ຽງ. ລ້ຽງເນາະ. ໂດຍ. ເຂົາເຮັດນາແລ້ວເດ້ ໄດ້ລ້ຽງງົວຄືນແລ້ວບັດນີ້ເນາະ. ໂດຍ. ລ້ຽງກໍລ້ຽງງົວເຂົາຫັ້ນລະເນາະ. ນີ້ລະເຮືອນເພິ່ນ ທ່ານຜູ້ຊົມ. ໂອ້ ພໍ່ແມ່ໄປໃສ? ແມ່ໄປໃສມື້ນີ້? ໄປລ້ຽງງົວ. ໂອ້ ແມ່ອີກໄປລ້ຽງງົວແທນ. ໂດຍ. ພັກເມື່ອຍມື້ນີ້. ຮະ? ພັກເມື່ອຍມື້ນີ້. ພັກເມື່ອຍເນາະ. ໂດຍ. ແລ້ວແມ່ໄປລ້ຽງງົວແທນ. ໂດຍ. ຕ້ອງໄດ້ມີຜູ້ປ່ຽນລ້ຽງເດ້ເນາະ. ໂດຍ. ເພາະວ່າອ້າຍຈອຍຊິມາເດ້ ອ້າຍຈອຍບໍ່ທັກຫາບອກໃຫ້ຢູ່ເຮືອນນີ້ກໍບໍ່ໄດ້ຢູ່ແລ້ວເນາະ. ໂດຍ. ປະມານນັ້ນ ທ່ານຜູ້ຊົມເນາະ. ໄດ້ລ້ຽງງົວ ເຂົາບໍ່ລ້ຽງ ບໍ່ມີຜູ້ໄປລ້ຽງນີ້ ເຮັດໃຫ້ຜູກໄວ້ບໍ່? ຜູກໄວ້. ໄດ້ຜູກໄວ້ແລ້ວເນາະ. ໂດຍ. ໄດ້ບໍ່ຜູກໄວ້ມື້ໜຶ່ງກະ ມັນຫິວແລ້ວເນາະ. ຫິວ. ພໍ່ເປັນໃດພໍ່ນະ? ໄຄແດ່ລະ? ໄປໄດ້ລະບໍ່? ໄປໄດ້. ຮະ? ໄປໄດ້ນະ. ໄປໄດ້ໜຶ່ງ. ໂດຍ. ໄປໄດ້ໜຶ່ງ. ໂດຍ. ອ້າຍໂຕໄປໃສມື້ນີ້? ຢູ່ເຮືອນ. ມາ ຍ່າງມາພີ້ມາ ໝ່ອງເປັນແປ້ນນະ. ເດ້ ເອົາໄມ້ໂຕນີ້ເດ້ເຮັດຫຼັງຄາມັນນີ້ ໄມ້ໂຕນີ້ ໄມ້ຜູ້ເລີນີ້ ໄມ້ຜູ້ໃດ? ໄມ້ອ້າຍຫັ້ນ. ເອີ ໄມ້ອ້າຍ. ໄມ້ເຂົາ. ໄມ້ເຂົາ. ສັງກະສີ ດອກໝົດເລີຍເນາະ ສັງກະສີເນາະ. ຢາກໄດ້ໄມ້ຢູ່ບໍ່ ສັງກະສີນີ້? ຢາກໄດ້ຢູ່ບໍ່? ຢາກໄດ້ໄມ້? ໂດຍ. ຮະ? ຢາກໄດ້ໄມ້ນະ. ມັນດອກມັນເກົ່າໝົດເລີຍເນາະ ໂຕນີ້ເນາະ. ໂດຍ. ບໍ່ໄດ້ເຮັດໜໍ່ໄມ້ບໍ່ປີນີ້ນະ? ບໍ່. ເຂົາເຮັດແລ້ວບໍ່ ໜໍ່ໄມ້ ອັນໜໍ່ໄມ້ແຫ້ງຂາຍນະ? ເຮັດແລ້ວ. ເຮັດແລ້ວ? ໂດຍ. ເຈົ້າເດ້ຍັງບໍ່ເຮັດ? ຍັງ. ເປັນແນວໃດຊະ? ບໍ່ມີໃຜເຮັດ. ມັນຕ້ອງຫຼາຍຄົນແນ່ເນາະ. ໂດຍ. ຜູ້ໜຶ່ງໄປລ້ຽງງົວ ແລ້ວຜູ້ໜຶ່ງໄປຫາໜໍ່ໄມ້ ແລ້ວກໍເຮັດແມ່ນບໍ່? ໂດຍ. ເຮັດໄຮ່ກັນ ນ້ຳຖ້ວມ. ນ້ຳຖ້ວມເຮັດໄຮ່? ໂດຍ. ຕາຍໝົດບໍ່? ຕາຍ. ເອີ ປີນີ້ນ້ຳຖ້ວມໄວໆ ທ່ານຜູ້ຊົມເອີຍ. ປົກກະຕິແລ້ວນ້ຳຖ້ວມເດືອນ 9 ເດືອນ 10 ແລ້ວເຂົ້າສູງແລ້ວເນາະ. ອັນນີ້ປີນີ້ຫາກະ ເຂົ້າໄຮ່ຫາກະເກີດເນາະ. ໂດຍ. ເກີດພໍດີນ້ຳຖ້ວມເມືອງເຊໂປນ ທ່ານຜູ້ຊົມເອີຍ. ຕົກສາມສີ່ມື້ສີ່ຄືນເນາະ. ນ້ຳເຊນີ້ເຕັມໝົດເລີຍທາງນີ້ເນາະ. ໂດຍ. ຂຶ້ນຮອດພີ້. ໂອ້ ຂຶ້ນຮອດພີ້ເລີຍ. ເກືອບເນາະ ບ້ານວັງຄູນກັນເນາະ. ໂດຍ. ບັດນີ້ເຂົ້າໄຮ່ໂຕປູກກຳລັງຂຶ້ນໄດ້ບໍ່ຊ່ຳນີ້? ນິ້ວໜຶ່ງນີ້ ໄດ້. ໄດ້ຄືບໜຶ່ງບໍ່? ສູງຂຶ້ນໄດ້ບໍ່? ໄດ້. ຕາຍໝົດ. ຕາຍໝົດ. ຂີ້ດິນຖົມມັນບໍ່? ຂີ້ດິນຖົມໝົດ. ເຮັດໃດຈະໄດ້ເຂົ້າກິນບາດນີ້ປີນີ້? ໄປຫາ. ເອີ ຈັກໄຮ່ເຮັດປີນີ້ນະ? ໄຮ່ດຽວຫັ້ນ? ໂດຍ. ແລ້ວກໍນ້ຳຖ້ວມຊ້ຳ. ນ້ຳຖ້ວມຊ້ຳ. ແລ້ວບາດນີ້ບໍ່ມີເຂົ້າກິນເນາະ. ຕາຍແລ້ວ ນ້ຳຖ້ວມເຂົ້າໄຮ່ຫຼາຍເຈົ້າບໍ່? ຖ້ວມຫຼາຍເຈົ້າບໍ່? ຫຼາຍ. ໄຮ່ຜູ້ຕ່ຳໆເທົ່ານີ້ຖ້ວມໝົດແລ້ວເນາະ. ໂດຍ. ຕາຍ ບໍ່ມີເຂົ້າກິນແລ້ວບາດນີ້ເນາະ. ນີ້ແຫຼະທ່ານຜູ້ຊົມ ຊາວໄຮ່ຊາວນາກະ ຜູ້ໃດນາຕ່ຳນາທາມແດ່ ໄຮ່ຕ່ຳແດ່ ໄຮ່ຕອນດຽວແດ່ ຝົນຕົກຖ້ວມແລ້ວກໍແລ້ວເສເນາະ. ໂດຍ. ຕາຍບາດນີ້ ເຮັດໄດ້ຈັ່ງໃດເງິນເຂົ້າ ເຮັດໄດ້ຈັ່ງໃດເຂົ້າກິນຊະບາດນີ້ ເຮັດໄດ້ ຮະ? ໄປເຮັດໄດ້ ໄປເຮັດ ຫາວິທີໃດຈັ່ງໄດ້ເງິນ ຈັ່ງໄດ້ເຂົ້າກິນບາດນີ້? ຫາວິທີໄປຮັບຈ້າງ. ຮັບຈ້າງ? ໂດຍ. ຮັບຈ້າງເຮັດຫຍັງເອົາດຽວນີ້? ຮັບຈ້າງ ຮັບຈ້າງ ເອີ້ຍ ສົນໃຈ ລືມແລ້ວເມື່ອກີ້ນີ້. ໄປອັນນັ້ນບໍ່? ໄປປູກໄມ້ວິກບໍ່? ປູກໄມ້ວິກ ແລ້ວກະດຳນາ. ດຳນາກະເຂົາຈ້າງບໍ່? ຈ້າງກະດຳນາ. ວັນເທົ່າໃດເຂົາຈ້າງດຳນາ? ວັນ 150,000. ໂອ້ ວັນ 150,000 ສອງມື້ກະ 300,000 ສອງມື້ກະ 500 ເນາະ. ເຂົາຈ້າງ ເຂົາເລີ່ມດຳແລ້ວຕົວະເນາະ. ເລີ່ມດຳແລ້ວ. ເອົ້າ ແດດອອກແລ້ວ ມາພີ້ອີກຊະບາດນີ້ ຖອຍຕະຫຼອດເດ້ເຮົາ. ຟັງອ້າຍເວົ້ານີ້ ຟັງເດີ ອ້າຍຊິເວົ້າສູ່ຟັງເດີ. ອ້າຍມາມື້ນີ້ແຫຼະ ອ້າຍຊື້ສັງກະສີມາໃຫ້ມື້ນີ້. ເອີ ຜູ້ໃຫຍ່ໃຈບຸນ ຜູ້ທີ່ຊື້ໂທລະສັບໃຫ້ເຈົ້າຫັ້ນລະ. ໂດຍ. ເອີ ເພິ່ນໃຫ້ອ້າຍມາຊື້ສັງກະສີໃຫ້ຄົບໝົດເລີຍເດີ. ໂດຍ. ແລ້ວສຸໂຕໃຫ້ອ້າຍໂຕມາເຮັດເດີ. ໂດຍ. ໂຕເຮັດນະ ເພິ່ນບໍ່ໄດ້ມອບງົບໃຫ້ ເພິ່ນມອບໃຫ້ສັງກະສີ ສັງກະສີຮ່ອງໃຫຍ່ ບໍ່ແມ່ນເດ້ ສັງກະສີສີຂາວ ອັນນີ້ເມທັນຊີດ ເອີ້ນ ທາງເມືອງໄທເອີ້ນເມທັນຊີດ. ຈັກອອກສຽງຖືກຫຼືບໍ່ ອ້າຍກໍ ສັງກະສີຮ່ອງໃຫຍ່ ຕະປອກຕະປູມັນຫຍັງ ອ້າຍຊື້ຄົບໝົດ. ຈັກໜ້ອຍເອົາມາໃຫ້ ຈັກໜ້ອຍ ເຂົາກຳລັງພັກຜ່ອນຢູ່. ໂດຍ. ດີໃຈຢູ່ບໍ່? ດີໃຈ. ມຸງງາມໆເລີຍ. ນີ້ແປ້ນກໍມີ ກໍເອົານຳອ້າຍມາໃສ່ປາຫຼອກປາລົມມາຫຍັງເຈືອໆ ໃຫ້ມັນງາມໆເດີ. ໂດຍ. ແຕ່ມາມອບໃຫ້ລະເຮັດໄດ້ເດີ. ໂດຍ. ເອີ ມື້ໃດອ້າຍວ່າງໃຫ້ອ້າຍມາເຮັດ ຂໍແຮງພີ່ນ້ອງຫັ້ນແຫຼະມາເຮັດເດີ. ໂດຍ. ຊື້ສັງກະສີໃຫ້ໃໝ່ ສັງກະສີຮ່ອງໃຫຍ່ ສັງກະສີແຂງ. ໂອ້ ຢູ່ຫຼາຍປີກວ່າດອກໂຕນີ້. ຢູ່ຫຼາຍປີລະ ເຮັດໃຫ້ເຈົ້າ. ໄດ້ຮັບຂ່າວແລ້ວດີໃຈຢູ່ບໍ່? ດີໃຈ. ເອີ ເອົາ ຈະໄດ້ມາເຫັນຕົວຈິງອີກ ຈະໄດ້ເພິ່ນມາເດີ. ໂດຍ. ໂອ້ຍ ແມ່ເຮົາບໍ່ຢູ່ ໃຫ້ເພິ່ນຂອບບຸນຂອບຄຸນເພິ່ນແດ່ ແມ່ເຮົາໄປລ້ຽງງົວເນາະ. ໂດຍ. ເອີ ຈັກໜ້ອຍເຈົ້າເດີ ຂອບຄຸນເພິ່ນເດີ. ໂດຍ. ຂອບໃຈເພິ່ນເດີ ຂອບໃຈ ໂດຍ ພໍ່ໃຫຍ່ເພິ່ນເດີ. ເພິ່ນຖາມຢູ່ ເປັນໃດນ້ອງກຶ້ຍ ໃຊ້ໂທລະສັບມ່ວນຢູ່ບໍ່? ມ່ວນ ຫຼິ້ນຄັກບໍ່? ໂດຍ. ບໍ່ໄດ້ສໍ້ ບໍ່ໄດ້ຫຍັງນີ້ ມັນບໍ່ໄດ້ເພຕິ? ໂດຍ ບໍ່. ເນາະ. ໂດຍ. ຖ່າຍຮູບຖ່າຍຮອຍງາມເນາະ. ໂດຍ. ໂອ້ ເຫັນຖ່າຍລົງຕິກຕັອກ ສະຕໍຣີຂະໜາດເນາະ. ເຮັດແຕ່ງໂຕງາມໄດ໋ລາວກະ. ບັດມາພີ້ ຄືບໍ່ແຕ່ງໂຕງາມໃນມື້ນີ້ນະ? ຫຍັບເຂົ້າມາພີ້. ບັດອ້າຍມາຖ່າຍ ແຕ່ງໂຕງາມດອກ ໃຫ້ FC ເພິ່ນເບິ່ງ. ບໍ່ໄດ້ແຕ່ງແລ້ວເນາະ. ໂດຍ. ກະດຽວວ່າ ແມ່ນສວຍຜ່ານແອັບຊື່ໆບໍ່ນີ້ເນາະ? ບໍ່ໄດ້ເຮັດເນາະ ໜໍ່ໄມ້ກະເນາະ. ບໍ່. ບໍ່ມີກຳລັງເຮັດ. ໄປຫາມາແລ້ວເຮັດໄດ້ ມາຫາມາແລ້ວກະຕົ້ມເນາະ. ໂດຍ. ໃຊ້ຄົນຫຼາຍບໍ່? ຫຼາຍ. ເຮັດເຮືອນ ໂອ້ ພໍ່ກະລຸກໄປບໍ່ໄດ້ເນາະ. ເຮັດເຮືອນມັນມຸງມັນອີກຫັ້ນ ຫາຟືນອີກ. ເຮັດໜໍ່ໄມ້ແຫ້ງ ທ່ານຜູ້ຊົມເນາະ. ເພິ່ນບໍ່ໄດ້ເຮັດ. ໂລເທົ່າໃດລະ ຮູ້ຈັກບໍ່? ບໍ່ຮູ້. ບໍ່ຮູ້ເລີຍ? ໂດຍ. ໂຕກໍຕ້ອງບໍ່ຮູ້ຫຍັງ. ນ້ອງອັນນັ້ນຕິດຕໍ່ໄວ້ແລ້ວບໍ່? ນ້ອງພອນຕິດຕໍ່ໄວ້ໃຫ້ອ້າຍແລ້ວບໍ່? ໂດຍ. ເພິ່ນວ່າຈັ່ງໃດ? ຕິດຕໍ່ແລ້ວ ເພິ່ນວ່າຖ້າຢູ່ເຮືອນ. ຍັງຕຳເຂົ້າຢູ່ບໍ່ດຽວນີ້? ໝົດແລ້ວເຂົ້າ. ໝົດເຂົ້າຕຳແລ້ວ? ໂດຍ. ໝົດແລ້ວເນາະ. ໄດ້ແຕ່ຄົກສາກເກັບໄວ້ຢູ່ນີ້ ຄືບໍ່ເອົາໄວ້ຄັກໆນະ ໄວ້ດີໆ ຕາກຝົນມັນແຕກໝົດ. ໝົດແລ້ວເຂົ້າຕຳເນາະ. ໂດຍ. ເຂົ້າເປືອກນະ ຊື້ກິນບໍ່? ຊື້ ຊື້ເຂົ້າກິໂລ. ຊື້ເຂົ້າກິໂລ. ໂລເທົ່າໃດເຈົ້າຊື້ນະ? ໂລ ມື້ໜຶ່ງກໍ 2 ໂລ. ມື້ໜຶ່ງ 2 ໂລ. ໂດຍ. ຊື້ຄູ່ມື້ບໍ່? ແທ້ດຳນາເດ້. ໂອ້ ໄປຮັບຈ້າງດຳນາ ເຂົາວ່າແທ້ດຳນາແຫຼະ. ໄປຮັບຈ້າງດຳນາມາແລ້ວ ໄປຊື້ເຂົ້າກິໂລມາກິນ. ໂດຍ. ເອົາ ມື້ໃດບໍ່ໄດ້ໄປເດ້ຊະ? ຄືມື້ນີ້ບໍ່ໄດ້ໄປ ເຮັດໃດຈະໄດ້ເງິນຊື້ເຂົ້າກິນຊະ? ພັກກ່ອນ. ຊື້ເປັນເປົາບໍ່ໄດ້ບໍ່? ຊື້ເປັນເປົາເລີຍ. ຄັນໂຮມເງິນກໍໄດ້ເປັນເປົາ. ໂອ້ ຕ້ອງໂຮມເງິນເນາະ. ຕ້ອງໂຮມເງິນ. ໃຜແດ່ໄປຮັບຈ້າງນະ? ໃຜແດ່ໄປໃນເຮືອນເຈົ້ານະ? ແມ່ ແມ່ຂ້ອຍໄປ. ແມ່. ໂດຍ. ແລ້ວກໍເຈົ້າ. ໂດຍ. ຂ້ອຍລ້ຽງງົວ. ປ່ຽນກັນໄປສະແດງວ່າເນາະ. ໂດຍ. ຜູ້ໃດເມື່ອຍໄປຮັບຈ້າງແລ້ວໄປລ້ຽງງົວ. ໂດຍ. ໂອ້ ລ້ຽງງົວກໍລ້ຽງງົວເຂົາເນາະ. ໂດຍ. ລ້ຽງງົວເຂົາພໍໄດ້ລູກມັນ ທ່ານຜູ້ຊົມເອີຍ. ຄອບຄົວນ້ອງເກີຍເພິ່ນນີ້ກໍ ເອົ້າ ລໍຖ້າລົດເອົາມາສົ່ງເຄື່ອງກ່ອນເນາະ. ໂດຍ. ກິນເຂົ້າເຊົ້າແລ້ວມື້ນີ້? ກິນແລ້ວ. ໄດ້ຫຍັງກິນເຂົ້າ? ກິນກັບແຈ່ວ. ກິນກັບແຈ່ວ. ໂດຍ. ຕາຍແລ້ວ ອ້າຍຈ້ອຍວ່າຊິມາກິນເຂົ້ານຳ ເຮັດໄດ້ຊະບັດນີ້? ຈັກຊິເຮັດແນວໃດ. ກໍຢ້ານວ່າມີໜໍ່ໝອກໜໍ່ໄມ້ຕົ້ມ ຍັງໄຄແດ່ ໄດ້ກິນແຈ່ວຮ້ອນໆນະ. ບໍ່. ເອົາ ທ່ານຜູ້ຊົມ ລໍຖ້າລົດເພິ່ນມາສົ່ງເຄື່ອງໃຫ້ກ່ອນ. ໂຕນີ້ 6 ແມັດເດ້ ໂຕນີ້ເດ້ 6 ແມັດກັບ 4 ແມັດ. ປະຢູ່ຫັ້ນ ຄືຂ້າງກັນ ຕົວຫຼົບມັນ ຫຍັບໆໄປພຸ້ນນະ ຫຍັບພຸ້ນນະ. ສັງກະສີມາກອງໄວ້ຢູ່ນີ້ກ່ອນ. ຍົກທາງກາງພ້ອມລະ. ອັນນັ້ນຕະປູ ອັນນັ້ນ. ເວົ້າໄປເສຍລົງບາດດຽວ. ມາບາດດຽວເລີຍແຫຼະ. ເຈົ້າຊິເອົາໄວ້ຫັ້ນເລີຍບໍ່? ໄວ້ເລີຍ ເອົາເຂົ້າເລີຍ. ສາມໝົດ ສາມໝົດ. ຈັດເອົາ ຈັດເອົາ ແປງເອົາ. ຍໍຕົວລຸ່ມນີ້. ໂອ້ ຍໍບາດດຽວເລີຍບໍ່ ຫຼືເທົ່າໃດ? ເອົາ ອຸ້ຍ ໜັກເດ້ນີ້. ເອົາພໍ່ອອກກ່ອນ. ບາດດຽວເລີຍບໍ່? ບໍ່ ໃສ່ລອງແຮງອັນນັ້ນ ມັນແຮງຈັບບໍ່ຢູ່ ໃສ່ລອງມືນະ ມັນແຮງມື່ນ ມືປິກອັນນັ້ນເຮົານະ. ໝົດ 20 ແຜ່ນ ທັງຕົວລົບພ້ອມ ໝົດເນາະ. ເອົາ ສັດບໍ່ໄດ້ຢຽບບໍ່? ຄັນບໍ່ນັ້ນກໍໄວ້ ເຈົ້າໄວ້ພີ້ ຕົວລົບມັນນີ້ໄວ້ຢູ່ນີ້ ຈະໄດ້ງົວຢຽບຂາດໝົດເດ້. ງົວບໍ່ແບ້ຢຽບ. ເຈົ້າແປງຕົວນີ້ກ່ອນ ແປງກ້ອງຕີລາງກ່ອນ ແປງ. ໂອ້ ເອົ້າເນາະ ຝົນບໍ່ຕົກ ເພິ່ນເອົ້າ. ຕົວນີ້ຕົວລົບເບື້ອງນັ້ນ ມັນເປັນແຊັກພຸ້ນນະ ເຮືອນລາວ. ມັນຈັ່ງດີ ໄວ້ນີ້ລະ ຮ້ອນ ຮ້ອນ ຮ້ອນ. ນອກຈາກສັງກະສີແລ້ວກະເຂົ້າອີກເດີ ເພິ່ນມອບໃຫ້ເດີນ້ອງເກີຍເດີ ເຂົ້າອີກສອບໜຶ່ງ. ນ້ອງເກີຍວ່ານ້ຳຖ້ວມເຂົ້າໄຮ່ໝົດເລີຍ. ຕາຢ້ານເນາະ ລາວປ່ຽນໃໝ່ແລ້ວ. ປະຢູ່ໝ່ອງທາງໜ້າກ່ອນກໍໄດ້ເບົາ. ເອົາ ເຂົ້າກໍຍໍຂຶ້ນເຮືອນລຽບຮ້ອຍ. ສັງກະສີເມທັນຊີດກະມອບໃຫ້ແລ້ວ. ມັນເປັນແຊັກໃຜແຊັກລາວເນາະ ເຮືອນເນາະ. ແກ້ໄຂເອົາ ໃຫ້ອ້າຍເພິ່ນແທກໃຫ້ມື້ນັ້ນກະທ່ານຜູ້ຊົມ. ຝົນຕົກນີ້ຮົ່ວບໍ່ພໍ່? ຮົ່ວນີ້ ຮົ່ວເນາະ. ນີ້ເບິ່ງນີ້ ຕຶກໆ ມັນເບິ່ງນີ້ ປອງໜຶ່ງ ຕອນນັ້ນນະ ແຕ່ຢູ່ບໍ່ໄດ້ເລີຍ ບໍ່ໄດ້ເລີຍຝັ່ງນັ້ນ ຝັ່ງນັ້ນໄມ້ນີ້ມຸງມັນຢູ່ບໍ່ໄດ້. ໂດນແລ້ວ ໂອ້ ທາງພຸ້ນແຮງຂາດຫຼາຍທາງພຸ້ນເນາະ. ປອງສະເຫຼີຢູ່. ເອົາ ໄດ້ສັງກະສີແລ້ວ ພາກັນເຮັດບາດນີ້. ມີແຕ່ລູກຊາຍແລ້ວມາເຮັດໃຫ້ເນາະ. ລູກຊາຍແລ້ວ ເຮົານີ້ເຮັດບໍ່ໄດ້ ກັບພີ່ນ້ອງ ປີແລ້ວເຮົາ. ໂດຍ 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 ດີແລ້ວເຈົ້າຍັງລຸກໄດ້ສ່ຳນີ້ ເຈົ້າລຸກໄດ້ສ່ຳນີ້ ສາທຸ ແລ້ວໄປ ເບຍເລື່ອງຈ່າຍເທບານນັ້ນແຫຼະ. ອອກກຳລັງກາຍ ອອກກຳລັງກາຍ. ໄປເຄີຍແຕ່ມານີ້ ບໍ່ໄດ້ໄປໄຮ່ໄປນາໜຶ່ງເລີຍ ບໍ່ໄດ້ ບໍ່ເຮັດໄຮ່ເຮັດສວນແລ້ວເນາະ ບໍ່ໄດ້ແລ້ວ. ໄປນີ້ກໍພໍແຮງແລ້ວ. ເປັນໃດພໍ່ ຄວາມຮູ້ສຶກດີໃຈບໍ່ ໄດ້ສັງກະສີໃໝ່ແລ້ວ? ຄວາມຮູ້ສຶກດີໃຈແລ້ວ ໃຫ້ລູກຫຼານໃຫ້ນີ້ເປັນຫຍັງ ບັດນີ້ດີໃຈເອີຍ ໄດ້ໃຫ້ກັນຈັ່ງຊີ້ ຜູ້ໃຫຍ່ໃຈບຸນເພິ່ນພຸ້ນລະ ທາງໃຕ້ພຸ້ນລະ ທາງຈຳປາສັກພຸ້ນລະ. ສັງກະສີນີ້ກັບເຂົ້ານີ້ໄປບໍ່ ແຕ່ອັນນັ້ນກໍฉัນຂອບໃຈຫຼາຍເດີ ຢູ່ໃນເຮົາ ດີອົກດີໃຈເນາະ ນ້ອງເກີຍດີໃຈບໍ່ນ້ອງເກີຍ? ໂດຍ. ມຸງແລ້ວບໍ່ໄດ້ຮົ່ວແລ້ວບັດນີ້. ແຕ່ຕະປູ ອ້າຍກໍຊື້ຕະປູຕົວດີມາ ຕະປູມີຢາງກັນຊຶມ ແຕ່ເວລາຕອກລະວັງເດ້ ຢ່າຕອກຜິດເດ້ ຕອກຜິດແລ້ວຮົ່ວເດ້. ເພິ່ນມອບໃຫ້ສ່ຳນີ້ ກໍເຮົາໄປສານຕໍ່ ໃຫ້ເຮົາປະກອບສ່ວນອີກ. ເຮັດເອົາ ຈະໄດ້ງາມໆ ແບບໃດກໍ ຈະໄດ້ຄັກໆ ກໍເຮັດເອົາ ຕົວລົບກໍລວດດຽວເລີຍບາດນີ້ເດີ. ທາງບ່າວຈ້ອຍນີ້ກໍດີໃຈແຫຼະ ໄດ້ນຳນ້ອງເກີຍ ເຮັດນ້ອງເກີຍໄດ້ ເຮົາກໍດີໃຈ ເປັນຜູ້ຄົນດຽວກັນທີ່ຊື້ໂທລະສັບໃຫ້ເກີຍນັ້ນ. ຊື້ໂທລະສັບມອບເຂົ້າສານໃຫ້ແຕ່ກ່ອນນະ. ໂດຍ. ຜູ້ໃຫຍ່ໃຈບຸນທ່ານດຽວກັນ. ເອົາ ພໍ່ຍໍມືນົບຂອບໃຈເພິ່ນແດ່. ຂອບໃຈເດີ ໃຫ້ຢູ່ດີມີແຮງເດີ. ໃຫ້ເຮົາເດີກັນໄດ້ 10000 ຖືກ ໃຫ້ຢູ່ດີມີແຮງ ເອົາ ເວົ້າຕາມລູກກໍໄດ້ເດີ. ໃຫ້ດີມີແຮງ. ເວົ້າຕາມລູກເດີ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ. ໃຫ້ທຳໜ້າທີ່ການງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງ. ໃຫ້ກໍຈະ ເລີນຮຸ່ງເຮືອງ. ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ. ເດີນທາງຕະຫຼອດປອດໄພເດີ. ເດີນທາງຕະຫຼອດປອດໄພ. ນ້ອງເກີຍເດ້ ເວົ້າອວຍພອນເພິ່ນໄດ້ບໍ່ລະ? ໄປແນ່ ນ້ອງໄປ. ອ້າວ ຂອບໃຈເພິ່ນ ວ່ານີ້ ຂອບໃຈຫຼາຍເດີພໍ່ເດີ ວ່ານີ້ ຂອບໃຈຫຼາຍໆເດີພໍ່ເດີ. ໃຫ້ຢູ່ດີມີແຮງເດີ. ໃຫ້ຢູ່ດີມີແຮງເດີ. ໃຫ້ພໍ່ມີແຕ່ຄວາມສຸກຄວາມຈະເລີນເດີ. ໃຫ້ພໍ່ມີຄວາມສຸກຄວາມຈະເລີນເດີ. ໄປໃສມາໃສກໍມີແຕ່ຄົນຮັກຄົນຫອມເດີ. ໄປໃສ ໄປໃສ ໄປໃສມາໃສ ໄປໃສມາໃສກໍມີຄົນຮັກຄົນຫອມເດີ. ເດີນທາງຕະຫຼອດປອດໄພ ຈະເລີນຮຸ່ງເຮືອງໃນໜ້າທີ່ການງານທຸກປະການເດີ. ສາທຸເອົາ. ສາທຸ. ເອົາ ດີໃຈນຳຊຸມເຈົ້າແຫຼະ. ດີໃຈເນາະ ໄດ້ແລ້ວເນາະ. ໂດຍ ໃຈເອີຍ ດີໃຈຫຼາຍ. ໂດຍ ເອົາ ຂອບໃຈ ຂອບໃຈ. ໂອເຄ ທ່ານຜູ້ຊົມ ສຳລັບພາລະກິດສະພານບຸນ ມອບສັງກະສີ ແລ້ວກະເຂົ້າສານໜຶ່ງກະສອບໃຫ້ກັບຄອບຄົວນ້ອງເກີຍ ກໍສຳເລັດເສັດສິ້ນເປັນທີ່ລຽບຮ້ອຍເນາະ. ສັງກະສີ ຫຼືວ່າແຜ່ນເມທັນຊີດເນາະ ເມທັນຊີດຂອງເຮົາກໍບໍ່ຮູ້ວ່າຈະອອກສຽງຖືກຫຼືບໍ່ ທ່ານຜູ້ຊົມເນາະ. ເວົ້າພາສາບ້ານໆເຮົາກໍຄືສັງກະສີຮ່ອງໃຫຍ່ເນາະ ສັງກະສີຮ່ອງໃຫຍ່ ຫຼືວ່າສັງກະສີອັນແຜ່ນແຂງເນາະ. ມັນຈະແຂງແຮງກວ່າແຜ່ນສັງກະສີຂາວໆທົ່ວໆໄປວ່າຊັ້ນຊະເນາະ ທ່ານຜູ້ຊົມເນາະ. ໂຕນີ້ຈະຢູ່ໄດ້ຫຼາຍປີເນາະ ທີ່ເຮົາເລືອກມາກໍໂຕດີ ມີຄຸນນະພາບ ແລ້ວກໍນອກຈາກນັ້ນເຮົາກໍຊື້ຕະປອກຕະປູຫຍັງຄົບຖ້ວນ. ຕໍ່ໄປກໍມີແຕ່ໃຫ້ເພິ່ນສານຕໍ່ເນາະ ປະກອບສ່ວນ ທ່ານຜູ້ຊົມເນາະ. ທາງຜູ້ໃຫຍ່ໃຈບຸນກັບບ່າວຈອຍນີ້ມັນເປັນສະພານບຸນຊື້ໃຫ້ ມອບໃຫ້ ກໍທາງເພິ່ນກໍໄດ້ສານຕໍ່ເຮັດຕໍ່ອີກ ທ່ານຜູ້ຊົມເນາະ. ໂອເຄ ທ່ານຜູ້ຊົມ ຄລິບວິດີໂອນີ້ເຮົາຈະໄດ້ຈົບຄລິບໄວ້ສ່ຳນີ້ເນາະ. ຕ້ອງຂໍຂອບບຸນຂໍຂອບຄຸນ ແລະ ຂໍຂອບໃຈທາງຜູ້ໃຫຍ່ໃຈບຸນທີ່ມອບໃຫ້ບ່າວຈອຍເປັນສະພານບຸນໃນຄັ້ງນີ້ເນາະ. ກໍຂໍຂອບບຸນຂອບຄຸນເພິ່ນຫຼາຍໆ. ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ.